ນ້ຳອຸ່ນ ໂຈເວັນນະ ລຸ້ນ CE757 ຄືອາການໄຟຕິດມັນນະ ໄຟພາວເວີ ໄຟຮີດເຕີຕິດນະ ແຕ່ວ່າມັນບໍ່ຮ້ອນ. ດຽວຊິລອງເບິ່ງ ນີ້ຕໍ່ປັກໄວ້. ໂຕະກະຮົກໜ້ອຍໜຶ່ງເນາະ ໂຕະຊ່າງເນາະ ເປັນແນວນີ້ແຫຼະ ໂຕະຊ່າງນີ້. ບໍ່ນະ ໄຟໂຕນີ້ຕິດນະ ໄຟພາວເວີຕິດ ເຫັນບໍ່ນະ? ໂຕສີຂຽວນີ້ນະ ກະເປີດໄຟແດງຂຶ້ນເນາະ ແຕ່ວ່າບໍ່ຮ້ອນ. ດຽວເຮົາຊິລອງຕໍ່ໂຫຼດເບິ່ງ ວັດອັນຮີດເຕີ ລອງແທກຮີດເຕີເບິ່ງກ່ອນ. ລອງແທກຮີດເຕີເບິ່ງ. ຮີດເຕີຂາດບໍ່ ອາການສ່ວນຫຼາຍ. ເຕີບໍ່ຂາດເນາະ ຮີດເຕີກໍບໍ່ຂາດ ຄືຄວາມຕ້ານທານປະມານ 10 ໂອມເນາະ ເຫັນບໍ່ ມາ 11 ໂອມ ນີ້ຄື 11 ໂອມເນາະ 11.2 ໂອມ ສະແດງວ່າໂຕຮີດເຕີໃສ່ມັນ ໃສ່ໝໍ້ຕົ້ມຍັງບໍ່ຂາດເທື່ອ. ມາລອງຕໍ່ດອກໄຟເບິ່ງເນາະ ເພື່ອຄວາມເບິ່ງງ່າຍເນາະ. ຊິລອງເປີດເບິ່ງ ແກະໝໍ້ອອກອັນໜຶ່ງເນາະ. ແກະກໍໄດ້ເນາະ ເຊາະໄຂຄວງກ່ອນ. ໄດ້ໄຂຄວງມາລະ ດຽວເອົາມາຫັນຂົ້ວໝໍ້ ຂົ້ວໝໍ້ຕົ້ມກ່ອນ. ເອີຍ ສຽບບໍ່ຄ່ອຍມີ. ແມ່ນ ອອກມາ ຫັນອອກຂົ້ວດຽວກໍໄດ້. ຫາດອກໄຟມາຕໍ່. ມັນກໍຄີບໃສ່ໄດ້ເນາະ ອີກ ແລ້ວເຮົາກໍເອົາອອກອັນດຽວກໍໄດ້ເນາະ ຂົ້ວດຽວກໍໄດ້. ມາລອງທົດສອບເບິ່ງກ່ອນ. ຂົ້ວມັນປະມານ 12 ໂອມ. ລອງສຽບໄຟເບິ່ງ. ໄຟຮຸ່ງເນາະ ສີຂຽວຮຸ່ງ ລອງເປີດເບິ່ງ. ທຳມະດາມັນຕ້ອງຮຸ່ງ ໄຟບໍ່ຮຸ່ງເລີຍ. ລອງວັດໄຟເບິ່ງ. ຈາກໄທແອັກ ຕົວນີ້ເນາະ ຜ່ານນີ້ອອກໄປໃສ່ໝໍ້ຕົ້ມ ຕົວນີ້ ໄຟ 220 ມານີ້ເນາະ ຕ້ອງຜ່ານຕົວນີ້ມາ ຜ່ານໄທແອັກມາ ອອກໄປຂົ້ວໝໍ້ຕົ້ມ ບໍ່ມີໄຟເນາະ ບໍ່ມີໄຟອອກ. ໄທແອັກຕາຍບໍ່? ສ່ວນຫຼາຍໄທແອັກຕົວນີ້ ດຽວຊິລອງວັດໄທແອັກເບິ່ງ ໄທແອັກເບິ່ງ. ບາງຄົນກໍຮຽກໄທແອັກ ບາງຄົນກໍເອີ້ນໄທແອັກ. ຢ້ານມັນຕ້ອງຕາຍ ໄທແອັກຕາຍແລ້ວບໍ່ຈັກ. ຕົວນີ້ມັນຈະມີສາມຂາເນາະ ຂາ A1 A2 ກັບຂາເກດເນາະ ສາມຂາ. ດຽວມາລອງແທກເບິ່ງ ລອງວັດໄທແອັກເບິ່ງວ່າມັນຕາຍຊັອດບໍ່. ກົດອອກຈັກ ກົດອອກເນາະ. ນັ້ນແຫຼະ. ແທກອາການ ສ່ວນຫຼາຍຖ້າແທກ A1 ກັບ A2 ມັນຈະບໍ່ຂຶ້ນເນາະ ສະຫຼັບຂ້າງກໍບໍ່ຂຶ້ນ. ຖ້າມັນຊັອດນີ້ມັນຈະຂຶ້ນ. ລອງວັດຄ່າ A1 ກັບຄ່າເກດ ຄ່າ A1 ກັບເກດມັນຈະຂຶ້ນເນາະ ຄ່າໂອມປະມານ 60 ຄ່າສະຫຼັບຂຶ້ນມັນຈະຂຶ້ນເນາະ ສະຫຼັບຄ່າມັນຈະຂຶ້ນ. ມີແຕ່ຄ່ານີ້ເນາະຂຶ້ນ A1 ກັບຄ່າເກດ. ນີ້ລອງຄ່າເກດກັບ A2 ເບິ່ງ ປຶບ ຈະບໍ່ຂຶ້ນເນາະ. ສະແດງວ່າໂອກາດເສຍ ໂອກາດຊັອດນີ້ບໍ່ມີເນາະ ຖ້າມັນເປັນແບບນີ້. ເຮົາມາລອງວັດການທຳງານຂອງມັນເບິ່ງ. ຕົວນີ້ຕ້ອງໃຊ້ໂຕມິເຕີອານາລັອກ ເພື່ອຈະມາເຊັກຄ່າເກດ. ສາມາດເຊັກຄ່າເກດໄດ້ເນາະ ແລ້ວກະຄູນ 1 ເນາະ ຕັ້ງໄປຄູນ 1 ປັບກິໂລໂອມ. ອ່ານຢາກອ່ອນ ລອງເອົາຄູນ 10 ຊະ ອ່ານອ່ອນໂພດ. ປຶບ ກິໂລໂອມເນາະ ເອົາຈັບຂາຂຶ້ນເນາະ ແລ້ວຊິລອງຄລິກຄ່າເກດເບິ່ງ. ທີ່ຄ່າເກດກໍຕ້ອງເອົາຄ່າ A2 ກັບຄ່າເກດເນາະ. ປຶບ ໄຟມາທີ່ຄ່າເກດ ປຶບ ໜ້າຈະບໍ່ໄດ້ ເອົາຄູນ 1 ເນາະ. ຕ້ອງເອົາຄູນ 1 ຈັ່ງໄດ້ ມັນຈະຂຶ້ນຄ້າງເລີຍ ເກມຈະຄ້າງເລີຍ ເກມມິເຕີ ສັງເກດ ປຶບ ເອົາອອກ ແທກໃໝ່ ຈະບໍ່ຂຶ້ນເນາະ. ເວລາທິດຄ່າເກດປຶບ ຈະຂຶ້ນຄ້າງເລີຍ ສະແດງວ່າຕົວນີ້ຍັງດີຢູ່ເນາະ. ໂຕໄທແອັກລອດໄປລະ. ມັນແມ່ນ ມັນເປັນອັນຕົວນີ້. ເນາະ ບາດນີ້ ເຮົາມາເບິ່ງໂຕ ຕົວໄດແອັກເນາະ ຕົວນີ້ ໄດແອັກເປັນຕົວໄຟລ້ຽງຂາເກດສີເຫຼືອງຕົວນີ້ເນາະ. ຕົວນີ້ແມ່ນວົງຈອນຫຼີ່ໄຟເນາະ ຕົວນີ້ ຈະມີສີຕົວໜຶ່ງ ຕົວນີ້ກໍມັກສຽງຄືກັນ ຕົວນີ້ສີຕົວນີ້. ມາລອງແຫກສີຕົວນີ້ເບິ່ງ. ສ່ວນຫຼາຍສີຕົວນີ້ກໍມັກຕາຍຄືກັນ ວົງຈອນຫຼີ່ໄຟ. ຕົວນີ້ແມ່ນ ມັນຂຽນໄວ້ 104 104 104K ເນາະ. ຕົວນີ້ 250 ໂວນ 104 ກະໜ້າຈະ 100 ນາໂນຟາຣັດເນາະ ຫຼືວ່າ 0.1 ໄມໂຄຣຟາຣັດ. ດຽວລອງວັດເບິ່ງ. ມັນຕ້ອງຂຶ້ນ 100 ນາໂນເນາະ ຫຼືວ່າ 0.1 ໄມໂຄຣຟາຣັດ. ມີຈີລີ ອໍ ຕົວນີ້ຕາຍແທ້ ຕົວນີ້ມັນເສື່ອມແທ້ ສີມັນເສື່ອມລະ. ໂອເຄລະ ໄດ້ການລະ. ນີ້ເນາະ ຊອກມາປ່ຽນ. ຕົວນີ້ເປັນໄມລາເນາະ ສີແບບໄມລາ. ເອົາອະໄຫຼ່ມາປ່ຽນ. ດຽວໄປຊອກອະໄຫຼ່ກ່ອນ. ໄດ້ມາແລ້ວເນາະ. ຕົວນີ້ເປັນສີ ໃສ່ແບບນີ້ແທນກໍໄດ້ເນາະ. ມັນຈະໂຟກັສບໍ່? ບໍ່ເຫັນເນາະ. ມັນຈະຂຽນວ່າ 0.1 ເນາະ ແຕ່ວ່າກ້ອງບໍ່ໂຟກັສ ຢ່າມັນ. 0.1 ໄມໂຄຣຟາຣັດເນາະ 275 ໂວນຕົວນີ້. ລອງປ່ຽນເບິ່ງ. ບໍ່ມີຂົ້ວເນາະ ສີແບບນີ້ໃສ່ທາງໃດກໍໄດ້. ຕົວມັນຢາກໃຫຍ່ກວ່າ ແຕ່ວ່າບັງຄັບໃສ່ກໍໄດ້ຢູ່ດອກ. ໄດ້ການລະ ໄດ້ການແລ້ວ. ລອຍເນາະ. ມາລອງເບິ່ງບາດນີ້. ລືມບອກເນາະ ມັນຈະມີສະວິດແມ່ເຫຼັກຢູ່ນີ້ຕົວໜຶ່ງເນາະ ຕົວນີ້ທຳມະດາ ເຮົາກໍຕ້ອງເບິ່ງຕົວນີ້ກ່ອນເນາະ ວັດເບິ່ງວ່າມັນສຳຜັດກັນບໍ່. ປົກກະຕິມັນຈະບໍ່ຕໍ່ເນາະ ມັນຕ້ອງມີແຮງດັນນ້ຳ. ແຮງດັນນ້ຳຂຶ້ນໄປແລ້ວມັນຈັ່ງຕໍ່ກັນ ແຕ່ວ່າຕົວນີ້ເຮົາຈຳລອງເນາະ ເປັນວ່າມັນມີແຮງດັນນ້ຳຂຶ້ນໄປເນາະ ມັນຈະມີແມ່ເຫຼັກໄຫຼຂຶ້ນໄປເນາະ ແລ້ວກະເຮັດໃຫ້ສະວິດມັນຕໍ່ກັນ ແບບນີ້ເນາະ ເຮົາຍ່ຽງຂຶ້ນໄປມັນຈະໄຫຼຂຶ້ນໄປ. ດຽວມາລອງເບິ່ງ ຕົວນີ້ຍັງດີເນາະ ແລ້ວກະຕົວນີ້ກະບໍ່ຮູ້ ມັນກະບໍ່ຄ່ອຍໄດ້ເລື່ອງແລ້ວເນາະ ດຽວຕ້ອງໄດ້ປ່ຽນຕົວນີ້ນຳ. ຢາກເປີດ ຢາກລົມໆ. ໄຟເຂົ້າແລ້ວເນາະ ລອງເປີດເບິ່ງ. ອ້າວ ໄດ້ແລ້ວ ດຽວເລັງເບິ່ງນະ ຟາບ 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 ເນາະ ເລັງ ສາມາດເລັງໄຟໄດ້. ຕົວນີ້ຈຳລອງເປັນໝໍ້ຕົ້ມນະ ຮີດເຕີຄວາມຮ້ອນ ວາບ ນີ້ ແຈ່ວ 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 ຊິລອງແທກໄຟເບິ່ງ. ໄຟຕ້ອງມາຕົວນີ້ເນາະ ຜ່ານຕົວນີ້ ເລັ່ງຂຶ້ນປຶບ 220 ເນາະ. ໂອເຄລະ ປະກອບຄືນ. ລອຍເນາະ ປ່ຽນຫົວສຽບຕົວນີ້ເນາະ ສາຍໄຟມັນໄໝ້ເປື່ອຍລະ ເກີດສະໜິມລະ ເກີດຂີ້ເກືອລະ ເຮົາປ່ຽນໃໝ່ລະ ປ່ຽນໂວລູມລະ ໂວລູມຕົວເກົ່າ ປ່ຽນສີຕົວນີ້ເນາະ. ອັນນີ້ກະໂອເຄລະ. ອຸ່ນລະ. ເປີດໄຟເບິ່ງ 95 ໂອເຄລະ. ໂອ້ ຮ້ອນຈຽບເລີຍ. ກອກເນາະ ກອກເຄື່ອງ. ຮຽບຮ້ອຍ. ໂອເຄນະ ຈົບເທົ່ານີ້.